ສະບາຍດີ, ມື້ນີ້ເຮົາຈະມາແນະນຳການໃຊ້ຟັງຊັນ Notification ທີ່ມີໃນລະບົບ Check-in Me ຂອງພວກເຮົາ. ຟັງຊັນ Notification ແມ່ນຫຍັງ? ມັນແມ່ນຟັງຊັນທີ່ເອົາໄວ້ສົ່ງຂໍ້ມູນການແຈ້ງເຕືອນນະໂຍບາຍຕ່າງໆຈາກບໍລິສັດໄປຫາພະນັກງານ ໂດຍທີ່ບໍ່ຕ້ອງເພິ່ງອີເມວ ຫຼືວ່າ WhatsApp ຄືແຕ່ກ່ອນແລ້ວ. ຫຼາຍຄົນກໍສົງໄສແມ່ນບໍ່ວ່າ ແລ້ວເປັນຫຍັງເຮົາຈຶ່ງຕ້ອງໃຊ້ຟັງຊັນນີ້? ມັນດີແນວໃດ? ຂໍ້ດີຂອງມັນ, ໜຶ່ງເລີຍ, ວ່ອງໄວ ແລະ ສື່ສານໄດ້ທັນເວລາ, ແຖມຍັງຊອກຂໍ້ມູນເກົ່າໄດ້ງ່າຍໆ, ສາມາດເບິ່ງຄືນຍ້ອນຫຼັງໄດ້ເລື້ອຍໆ. ປັບປຸງປະສິດທິພາບການເຮັດວຽກ, ຫຼີກລ່ຽງການລືມວຽກຂອງພະນັກງານ. ສາມາດສ້າງການແຈ້ງເຕືອນໄວ້ ແລະ ໃສ່ວັນທີ ແລະ ເວລາທີ່ຢາກໃຫ້ມັນສົ່ງໄປຫາພະນັກງານໄດ້ ໂດຍທີ່ບໍ່ຈຳເປັນຕ້ອງມາຖ້າໃຫ້ຮອດມື້ແລ້ວຈຶ່ງມາສ້າງສົ່ງ. ມັນອາດຈະເຮັດໃຫ້ເສຍເວລາ. ຕົວຢ່າງ, ການແຈ້ງເຕືອນນະໂຍບາຍໃໝ່, ການປ່ຽນແປງໂຄງຮ່າງ, ການແຈ້ງເຕືອນຂຶ້ນເງິນເດືອນ ຫຼືວ່າຈະເປັນການແຈ້ງເຕືອນແບບດີເທວນ້ອຍໆ ຄືການປະຊຸມ ກໍສາມາດແຈ້ງເຕືອນຜ່ານຟັງຊັນນີ້ໄດ້ເລີຍ. ຕໍ່ໄປເຮົາມາເບິ່ງກັນເລີຍວ່າຟັງຊັນນີ້ມັນມີໜ້າຕາແບບໃດ ແລະ ເຊັດອັບແນວໃດ. ກ່ອນອື່ນໝົດເຮົາມາເຂົ້າກັນທີ່ລະບົບຂອງເຮົາເນາະ ແລ້ວເຮົາກໍຈະເຫັນຄຳທີ່ວ່າ Push Notification ນີ້ ແລ້ວກໍຈະເປັນຄຳວ່າ List ນີ້ ກົດເຂົ້າໄປ ແລ້ວກໍຈະຂຶ້ນເປັນໜ້າຕາແບບນີ້. ສ່ວນໂຕນີ້ແມ່ນມັນຈະເປັນຣີພອດເກົ່າໆທີ່ເຮົາເຄີຍໄດ້ສົ່ງການແຈ້ງເຕືອນຫາພະນັກງານ. ຖ້າວ່າເຮົາຢາກເບິ່ງການແຈ້ງເຕືອນຍ້ອນຫຼັງ, ເຮົາກໍສາມາດເຂົ້າມາເບິ່ງໄດ້ບ່ອນນີ້ເລີຍ. ສາມາດໃສ່ວັນທີ ແຕ່ວັນທີໃດຫາວັນທີໃດທີ່ມີການແຈ້ງເຕືອນຍ້ອນຫຼັງນັ້ນ. ແລ້ວຖ້າວ່າເຮົາຢາກເຂົ້າມາສ້າງການແຈ້ງເຕືອນໃໝ່, ກໍເຂົ້າມາຢູ່ທີ່ຄຳວ່າ Add New ໂຕນີ້ເລີຍ. Add New ເຂົ້າໄປ ມັນກໍຈະເປັນໜ້າຕາແບບນີ້. ແລ້ວບ່ອນນີ້ກໍຈະເປັນບ່ອນທີ່ເຮົາສາມາດອັບໂຫຼດຮູບພາບໃສ່ໄດ້ ບໍ່ວ່າຈະເປັນຮູບພາບທີ່ມີລາຍເຊັນ, ມີຈ້ຳກາບໍ່, ປະມານນີ້ ຈະເປັນເອກະສານ ເຮົາກໍສາມາດອັບໂຫຼດເຂົ້າໄດ້. ດຽວເຮົາຈະອັບໂຫຼດເຂົ້າ ກໍຄືເຮົາຈະມີການແຈ້ງເຕືອນກ່ຽວກັບປີໃໝ່ລາວ ເຮົາກໍໃສ່ຮູບພາບແບບນີ້. ແລ້ວຕໍ່ມາບ່ອນ Select Type ໂຕນີ້ແມ່ນເຮົາຈະເລືອກເອົາພະນັກງານ. ເຮົາສາມາດເລືອກໄດ້ວ່າຈະສົ່ງໃຫ້ຫາພະນັກງານຜູ້ໜຶ່ງ ສອງຄົນ ຫຼືວ່າຈະສົ່ງເປັນພະແນກ ຫຼືວ່າຈະສົ່ງເປັນທັງໝົດບໍລິສັດເລີຍ. ຕອນນີ້ເຮົາຈະສົ່ງເປັນທັງໝົດບໍລິສັດ ແລ້ວກໍເລືອກໄດ້ວ່າ ຖ້າວ່າບໍລິສັດເຮົາມີຫຼາຍສາຂາ ເຮົາກໍສາມາດເລືອກເອົາເປັນແຕ່ລະສາຂາໄດ້. ແລ້ວສຳລັບບ່ອນນີ້ກໍຈະເປັນບ່ອນທີ່ໃສ່ລິງ, ບໍ່ວ່າຈະເປັນລິງເຟສບຸກ, ລິງຢູທູບຫຍັງ ເຮົາກໍສາມາດໃສ່ໄດ້. ລິງທີ່ເຮົາຢາກໃຫ້ພະນັກງານກົດເຂົ້າໄປເບິ່ງຂໍ້ມູນເພີ່ມເຕີມ ປະມານນີ້ ໃສ່ເລີຍ ເປັນລິງແບບນີ້. ແລ້ວບ່ອນນີ້ກໍຈະເປັນບ່ອນທີ່ໃສ່ຫົວຂໍ້ໃນການແຈ້ງເຕືອນຂອງເຮົາ ກໍຈະຄືໂຕນີ້ຈະເປັນການກິນລ້ຽງປີໃໝ່. ແລ້ວຕໍ່ມາບ່ອນເມສເສດໂຕນີ້ແມ່ນຈະເປັນບ່ອນທີ່ເຮົາໃສ່ຂໍ້ຄວາມສັ້ນໆ ກະທັດຮັດ ເພື່ອໃຫ້ພະນັກງານໄດ້ຮູ້ວ່າ ຈຸດປະສົງໃນການແຈ້ງເຕືອນຂອງເຮົາໃນຄັ້ງນີ້ແມ່ນກ່ຽວກັບຫຍັງ. ກໍໃສ່ເລີຍ ກໍຄືໂຕນີ້ຈະເປັນເຊີນພະນັກງານທຸກຄົນເນາະ ກິນລ້ຽງ ຫຼິ້ນກິດຈະກຳຮ່ວມກັນໃນວັນທີ 11 ເດືອນ 4. ແລ້ວບ່ອນນີ້ກໍຈະເປັນບ່ອນທີ່ເຮົາມາຕັ້ງວັນທີທີ່ເຮົາຈະໃຫ້ມັນຣັນ ວັນທີ ແລະ ເວລາທີ່ເຮົາຈະໃຫ້ມັນຣັນຫາພະນັກງານ. ໂຕນີ້ເຮົາສາມາດເລືອກໄດ້ວ່າຢາກໃຫ້ມັນສົ່ງກ່ອນຫຼືຫຼັງ. ກໍຄືມື້ກິນລ້ຽງເຮົາແມ່ນວັນທີ 11 ເນາະ, ເຮົາກໍສາມາດເລືອກໄດ້ເລີຍວ່າເຮົາຢາກໃຫ້ມັນສົ່ງວັນທີ 10 ຫຼືວັນທີ 9. ໂຕນີ້ກົດເຂົ້າໄປລອງສົ່ງວັນທີ 9 ໃຫ້ມັນສົ່ງວັນທີ 9 ແລ້ວກະບ່ອນນີ້ກໍຈະເປັນບ່ອນທີ່ເລືອກໂມງ ວັນທີ 9 ເວລາຈັກໂມງ 11 ໂມງ ກໍເລືອກໃສ່ແບບນີ້. ຫຼັງຈາກທີ່ເຮົາໃສ່ຂໍ້ມູນຄົບທຸກອັນແລ້ວ ເຮົາກໍພຽງແຕ່ກົດເຊບແບບນີ້ ແລ້ວມັນກໍຈະຂຶ້ນມາເປັນໜ້າຕາໃຫ້ຢູ່ບ່ອນນີ້ເລີຍ. ເຮົາກໍສາມາດເຂົ້າໄປເບິ່ງໄດ້ ເຂົ້າໄປແກ້ໄຂໄດ້. ແລ້ວຖ້າວ່າມັນຍັງບໍ່ທັນໄດ້ຖືກສົ່ງ ມັນກໍຈະຂຶ້ນເປັນຄຳວ່າ pending ໃຫ້ແບບນີ້. ຖ້າຕົວໃດທີ່ມັນໄດ້ສົ່ງແລ້ວ ມັນກໍຈະຂຶ້ນເປັນ sent ແບບນີ້ເລີຍ. ກໍຈະໝົດສຳລັບຂັ້ນຕອນໃນການ set up ເນາະ. ແລ້ວເຮົາຄິດວ່າຟັງຊັນນີ້ມັນເປັນເຄື່ອງມືທີ່ຈຳເປັນຫຼາຍໃນການຈັດການທີມງານ ແລ້ວກະສື່ສານກັນພາຍໃນອົງກອນໃຫ້ມີປະສິດທິພາບຫຼາຍຂຶ້ນ. ສຳລັບຄລິບຕໍ່ໄປຈະເປັນການແນະນຳຟັງຊັນໂຕໃດ ແມ່ນເຮົາມາຕິດຕາມເບິ່ງນຳກັນເລີຍ. ຂອບໃຈ.